ະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ອົງການຈັດຕັ້ງທາງສັງຄົມ ຈັດກອງປະຊຸມເຜີຍແຜ່ຂໍ້ກຳນົດໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມມືເອກະສານທີ່ກ່ຽວຂ້ອງ. ກອງປະຊຸມເຜີຍແຜ່ຂໍ້ກຳນົດໜ້າວຽກຂອງພາກທຸລະກິດ ແລະ ບັນດາຄູ່ຮ່ວມເອກະສານທີ່ກ່ຽວຂ້ອງ ໄດ້ຈັດຂຶ້ນໃນວັນທີ 28 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ວັນທອງ ສິດທິກຸນ, ທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານນາງ ມີນາວັນ ພົນເສນາ ປະທານອົງການຈັດຕັ້ງທາງສັງຄົມລາວ, ຜູ້ຕາງໜ້າຈາກກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມາທິການຕາງໜ້າຜູ້ໃຊ້ແຮງງານ, ຕາງໜ້າຈາກທາງຂະແໜງການກຸ່ມທຸລະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການຜັນຂະຫຍາຍຂໍ້ກຳນົດໜ້າວຽກ ຫຼື TOR ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຄຸ້ມຄອງໄພພິບັດພາກທຸລະກິດ, ໂດຍຍົກສູງບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນຖານະຜູ້ຕາງໜ້າພາກທຸລະກິດໃນກົນໄກປະສານງານ ແລະ ເຜີຍແຜ່ຊຸດເຄື່ອງມືປະເມີນຄວາມພ້ອມຕອບໂຕ້ໄພພິບັດ ເພື່ອສ້າງຄວາມເຂັ້ມແຂງພາກທຸລະກິດ, ແນໃສ່ໃຫ້ບັນດາຫົວໜ່ວຍທຸລະກິດສະມາຊິກໄດ້ຮັບຮູ້ເຂົ້າໃຈ, ນຳໄປຈັດຕັ້ງໃຫ້ເກີດຜົນຕົວຈິງ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເຫັນໄດ້ເຖິງຄວາມສຳຄັນໃນວຽກງານປົກປ້ອງທາງສັງຄົມ, ເວົ້າລວມ, ເວົ້າສະເພາະກໍແມ່ນວຽກງານຂອງການກະກຽມຄວາມພ້ອມ, ສ້າງຄວາມຍືດຫຍຸ່ນ ແລະ ການຕອບໂຕ້ໄພພິບັດ, ການມີສ່ວນຮ່ວມໃນຫຼາຍກິດຈະກຳ ໃນການສ້າງການມີສ່ວນຮ່ວມ ແລະ ຄວາມເຂັ້ມແຂງ, ການປະກອບສ່ວນໃນກົນໄກການປະສານງານຈາກຂັ້ນສູນກາງລົງຮອດທ້ອງຖິ່ນ, ໂດຍສະເພາະແມ່ນກົນໄກການປະສານງານຮ່ວມສາມຝ່າຍ. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ເຖິງການກະກຽມຄວາມພ້ອມ, ສ້າງລະບົບ ແລະ ວາງມາດຕະຖານການເຮັດວຽກທີ່ຊັດເຈນ ແມ່ນຄວາມຈຳເປັນຮີບດ່ວນທີ່ຈະຊ່ວຍໃຫ້ທຸລະກິດລາວສາມາດຢືນຢັດຢ່າງໝັ້ນຄົງ, ຫຼຸດຜ່ອນຄວາມສ່ຽງ ແລະ ເຕີບໂຕຢ່າງຍືນຍົງໃນໄລຍະຍາວ. ໂດຍອີງຕາມກົດໝາຍວ່າດ້ວຍການຄຸ້ມຄອງໄພພິບັດແຫ່ງຊາດ ແລະ ອີງຕາມດຳລັດ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ ກ່ຽວກັບການຕ້ານໄພພິບັດ ແລະ ການຄຸ້ມຄອງໄພພິບັດແຫ່ງຊາດນີ້ ຖືວ່າທາງພາກທຸລະກິດພວກເຮົາ ໂດຍສະເພາະສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນີ້ ໃນນາມຕາງໜ້າຜູ້ປະກອບການໃນທົ່ວປະເທດ ພວກເຮົາກໍໄດ້ສົມທົບຢູ່ໃນອົງການໄຕພາຄີ ກໍຄືວ່າມີສາມພາກສ່ວນ, ໜຶ່ງແມ່ນສະພາການຄ້າພວກເຮົາຕາງໜ້າພາກທຸລະກິດ, ສອງກໍແມ່ນກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນຕາງໜ້າພາກລັດ ແລະ ສາມກໍອົງການຈັດຕັ້ງທາງສັງຄົມ. ຊຶ່ງວ່າສາມພາກສ່ວນນີ້ ໃນລະບົບກົດໝາຍ ໃນນິຕິກຳຕ່າງໆນີ້ ແມ່ນເປັນພາກສ່ວນໜຶ່ງທີ່ສຳຄັນ ຈະຈັດຕັ້ງ ແລະ ຂັບເຄື່ອນກ່ຽວກັບນະໂຍບາຍການຕ້ານ ແລະ ການໄພພິບັດທີ່ຈະເກີດຂຶ້ນໃນຕໍ່ໜ້ານີ້ແຫຼະ. ເພາະສະນັ້ນ ມື້ນີ້ແມ່ນພວກເຮົາໄດ້ເປີດກອງປະຊຸມເຜີຍແຜ່ບັນດາເອກະສານຕ່າງໆທີ່ກ່ຽວຂ້ອງ, ໂດຍສະເພາະທຸກຢ່າງທີ່ມັນຕິດພັນກັບພາກທຸລະກິດ ທີ່ຈະມີສ່ວນຮ່ວມໃນວຽກງານການຄຸ້ມຄອງ ແລະ ການຕ້ານໄພພິບັດແຫ່ງຊາດນີ້. ໃນນາມຂ້າພະເຈົ້າທີ່ເປັນຄະນະຄຸ້ມຄອງໄພພິບັດຂອງພາກທຸລະກິດເນາະ, ຂ້າພະເຈົ້າກໍຢາກໃຫ້ບັນດານັກທຸລະກິດທຸກຂະແໜງການ ຕັ້ງແຕ່ສູນກາງຮອດທ້ອງຖິ່ນ ເພື່ອໃຫ້ເຂົ້າໃຈກ່ຽວກັບຂອບຂອງໂຄງການຂອງພວກເຮົາ. ເພື່ອວ່າຫຍັງ? ເພື່ອວ່າເວລາອັນເກີດໄພພິບັດມາ ທາງພາກທຸລະກິດທີ່ວ່າຂອງພວກເຮົາຢູ່ທົ່ວປະເທດນີ້ ຈະໄດ້ຮັບມືກັບເວລາໄພພິບັດເກີດຂຶ້ນເນາະ ຈະເຮັດໃຫ້ມັນສະດວກສະບາຍ ເພື່ອວ່າເວລາໄປຊ່ວຍເຫຼືອ ເວລາທີ່ເກີດປະສົບໄພພິບັດຕ່າງໆຫັ້ນເນາະ ຊິເຮັດຈັ່ງໃດໃຫ້ມັນວ່ອງໄວ ແລ້ວກໍຊ່ວຍເຫຼືອໃຫ້ມັນທັນການ. ເພາະວ່າພວກເຮົາກໍເຄີຍເຫັນວ່າຜ່ານມາຫັ້ນ ເວລາເກີດໄພພິບັດຕ່າງໆຫັ້ນ ມັນຍັງບໍ່ທົ່ວເຖິງ ເນື່ອງຈາກວ່າແບບນີ້ພວກເຮົາມີນັກທຸລະກິດຢູ່ທົ່ວປະເທດເນາະ ເພື່ອວ່າໃຫ້ມີເປັນສ່ວນໜຶ່ງທີ່ວ່າມາສົມທົບກັບພາກລັດຖະບານຫັ້ນ ຈະເຮັດຈັ່ງໃດໃຫ້ຊ່ວຍເຫຼືອຜູ້ປະສົບທີ່ວ່າເຄາະຕ່າງໆເນາະ ເພື່ອວ່າໃຫ້ພວກເຮົາໄດ້ມີການຊ່ວຍເຫຼືອໃຫ້ມັນທັນເຫດການຕ່າງໆຫັ້ນນະ ເພື່ອວ່າເຮັດໃຫ້ມີຜົນກະທົບໜ້ອຍທີ່ສຸດເນາະ ບໍ່ໃຫ້ມັນມີຜົນກະທົບຫຼາຍຫັ້ນ. ໂຕນີ້ກໍຖືວ່າພາກທຸລະກິດພວກເຮົາກໍແມ່ນແນວໃດກໍຢາກໃຫ້ເອົາໃຈໃສ່ ແລ້ວກໍໃຫ້ເຂົ້າໃຈບົດແນະນຳ ຫຼືວ່າກົດລະບຽບ ຂໍ້ລະບຽບຕ່າງໆ ທີ່ວ່າຂອງພາກທຸລະກິດພວກເຮົາມີຫັ້ນ ໃຫ້ເຂົ້າໃຈເນາະ ຖ້າຫາກພວກເຮົາເຂົ້າໃຈ ແລ້ວເວລາການເຮັດວຽກຫັ້ນ ມັນຈະທັນກັບສະພາບການເນາະ ໂຕນີ້. ໂອກາດນີ້ ທ່ານ ໄຊບັນດິດ ລາຊະພົນ ກໍໄດ້ກ່າວເນັ້ນໜັກເຖິງເນື້ອໃນຫຼັກການຂອງບັນດາເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີສີ່ເສົາຫຼັກສຳຄັນ ຄື ບົດລາຍງານການປະເມີນຄວາມສ່ຽງໄພພິບັດຂອງພາກທຸລະກິດ ທີ່ຈະຊ່ວຍໃນການວິເຄາະເຫັນໄດ້ເຖິງຄວາມສ່ຽງທີ່ອາດຈະເກີດຂຶ້ນລ່ວງໜ້າ, ແຜນການຕອບໂຕ້ສຸກເສີນ, ຄູ່ມືຂອງກອງທຶນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ທີ່ຈະໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອທາງດ້ານການເງິນ ແລະ ບົດລາຍງານເລື່ອງຄວາມຮັບຜິດຊອບຕໍ່ສັງຄົມ ແນໃສ່ຊຸກຍູ້ທຸລະກິດທີ່ຮູ້ຈັກຕອບແທນສັງຄົມ, ເບິ່ງແຍງຮັກສາສິ່ງແວດລ້ອມ ແລະ ເຕີບໃຫຍ່ຄຽງຄູ່ກັບຊຸມຊົນຢ່າງກົມກຽວ.